ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນທາງຝັ່ງໄທເດີພີ່ນ້ອງ. ມື້ນີ້ຂໍອະນຸຍາດເດີ ເຫັນຂ່າວເນາະພີ່ນ້ອງເນາະ ເຫັນວ່າດ່ານສະແກ້ວເຂົາເຈົ້າພາກັນປິດດ່ານເນາະ ແລ້ວແຮງງານລາວເຮົານີ້ສາມາດໄປຕໍ່ບັດໄດ້ຢູ່ໃສເນາະພີ່ນ້ອງເນາະ. ກໍຄືຢາກມາຖາມອີ່ຫຼີ ເພາະວ່ານ້ອງເຮັດງານຢູ່ນຳກັນເນາະ ເຂົາໂທມາຖາມ ອ້າຍກ້ອງ ເຫັນຂ່າວວ່າດ່ານສະແກ້ວເຂົາເຈົ້າປິດ ເຮົາວ່າ ເຮົາຊິໄປຕໍ່ບັດຈັ່ງໃດບັດຕານີ້ ຄືວ່າເລື່ອງນີ້ເນາະພີ່ນ້ອງເນາະ. ກໍເລີຍຢາກມາຖາມພໍ່ແມ່ພີ່ນ້ອງທາງຄົນໄທເນາະ ຜູ້ຫຼັກຜູ້ໃຫຍ່ເນາະ ເຮົາສາມາດໄປຕໍ່ທາງໃດໄດ້ແດ່ເນາະພີ່ນ້ອງເນາະ ແລ້ວມັນມີຜົນກະທົບຕໍ່ເຮົາຫຼາຍໆຢ່າງເນາະ ສຳລັບແຮງງານລາວເຮົາກໍໄດ້. ຖ້າວ່າຄົນທີ່ບໍ່ທັນໄດ້ເຮັດອັນຫຍັງພີ່ນ້ອງ ເຮັດໃບແຮງງານນະ ທີ່ມີພາສະປອດເຂົ້າໄປໃໝ່ ຍັງຫາຊອກງານຢູ່ ຫາວຽກງານທີ່ເຮັດຍັງບໍ່ທັນລົງໂຕນະ ແລ້ວບັດຕານີ້ກໍຍັງທ່ຽວໄປທ່ຽວມາຕໍ່ພາສະປອດຢູ່ຫັ້ນນະ. ດຽວນີ້ຄືວ່າໄດ້ຮັບຜົນກະທົບຢ່າງແຮງເລີຍເນາະ ແຕ່ວ່າເລື່ອງອັນນີ້ກໍເປັນຕາຢ້ານຄັກເນາະພີ່ນ້ອງ ຄືວ່າບ່າວກ້ອງກໍຕິດຕາມຂ່າວມາເບິ່ງເນາະ ກະທາງຂະເໝນເພິ່ນກະ ໂອ້ ກະບໍ່ຄ່ອຍຍອມຄືກັນເນາະ ຈັກໃຜຊິເປັນຈັ່ງໃດເນາະພີ່ນ້ອງເນາະ ກະເອົາໃຈສູ້ຊ່ອຍກັນເນາະພີ່ນ້ອງເນາະ. ແຕ່ວ່າເລື່ອງລາວເລື່ອງນີ້ບໍ່ຢາກໃຫ້ມັນເກີດດອກພີ່ນ້ອງຄັບ ສົງຄາມຕ່າງໆນານາກໍໄດ້ເນາະ ເກີດຂຶ້ນແລ້ວມັນກະມີແຕ່ຄວາມສູນເສຍ ແຕ່ວ່າມັນກະຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ຄົນໜຶ່ງກະຢາກລອງ ຫຼືຈັ່ງໃດເນາະພີ່ນ້ອງເນາະ ອັນນີ້ເຮົາກໍບໍ່ຮູ້ເລື່ອງເລິກໆຂອງເພິ່ນເນາະ ແຕ່ເຮົາຕິດຕາມຂ່າວເບິ່ງກໍ ໂອ້ ເພິ່ນກໍພໍເພິ່ນເນາະ ທາງຂະເໝນກໍໄດ້ເນາະ ຫາເລື່ອງໝູ່ໄປທົ່ວເນາະ. ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ ເອົາໃຈສູ້ຊ່ອຍພີ່ນ້ອງຄົນໄທເນາະ ຊິວ່າໃຫ້ເລືອກຂ້າງກະເລືອກຄົນໄທແຫຼະ ບ່າວກ້ອງກໍໄດ້ເນາະ ເພາະຂະເໝນບໍ່ຮູ້ເລື່ອງ ເວົ້າບໍ່ຮູ້ເລື່ອງເນາະ. ອັນໜຶ່ງກະເຮົາບໍ່ໄດ້ມີຍາດພີ່ນ້ອງທາງຂະເໝນເນາະພີ່ນ້ອງເນາະ ກະເອົາໃຈສູ້ຊ່ອຍພີ່ນ້ອງຄົນໄທເຮົາ ບໍ່ລາວເຮົາກໍບໍ່ຮູ້ວ່າຊິເປັນຈັ່ງໃດເນາະ ໃນມື້ຂ້າງໜ້າເນາະ ຫຼືວ່າເປັນຢູ່ບໍ່ຈັກ ແຕ່ວ່າເຂົາປິດຂ່າວຫຼືຈັ່ງໃດເນາະ ເຮົາກໍບໍ່ຮູ້ເລື່ອງນີ້. ແຕ່ວ່າມື້ນີ້ກໍຢາກມາຖາມເລື່ອງນີ້ແຫຼະພີ່ນ້ອງເອີຍ ຜູ້ໃດໃຫ້ຄຳຕອບໄດ້ ຂໍອະນຸຍາດເດີພີ່ນ້ອງເດີ ເພາະວ່າບ່າວກ້ອງກໍຊິໄດ້ບອກນ້ອງເນາະ. ມັນໜ້າຊິມີບ່ອນຕໍ່ ແຕ່ວ່າບ່າວກ້ອງບໍ່ເຄີຍໄປຕໍ່ໃຫ້ຈັກເທື່ອນະພີ່ນ້ອງ. ໄດ້ຍິນແຕ່ໝູ່ຄູ່ເວົ້າວ່າ ສ່ວນມາກເຂົາຊິໄປຕໍ່ແຕ່ສະແກ້ວ ສະແກ້ວ ໄດ້ຍິນແຕ່ສະແກ້ວ ສະແກ້ວ ແລ້ວມັນເກີດເລື່ອງລາວແບບນີ້ ແລ້ວໄປເຫັນນີ້ ຄລິບນີ້ ຄລິບນີ້ພີ່ນ້ອງ ທີ່ນີ້ ວ່າເຂົາປິດດ່ານປິດຫຍັງນີ້ນະ ຄົນອັນກໍຢູ່ ຄົນໄທກໍຢາກມາ ທີ່ໄປເຮັດງານຢູ່ປອຍເປດປອຍຫຍັງຫັ້ນນະພີ່ນ້ອງ ຄັບ ໄປເຮັດງານຢູ່ຝັ່ງໄທ ເອີຍ ເຮັດງານຢູ່ໃນແຖວບ່ອນຄາສິໂນນະ ກໍຢາກກັບມາໄທເນາະ ເພາະວ່າຖ້າວ່າຢູ່ພຸ້ນມັນກໍສຸ່ມສ່ຽງກັບຊີວິດເຮົາເລີຍແຫຼະ ເວົ້າຕາມຄວາມຈິງເນາະ ກໍສຸ່ມສ່ຽງເລີຍແຫຼະເນາະ ບໍ່ຢາກໃຫ້ຢູ່ເລີຍແຫຼະ ໃນແບບນັ້ນ ມາໄດ້ລະຟ້າວມາເລີຍເນາະ ຖືວ່າມັນຊິອັນຕະລາຍໄປໜ້າເນາະ ບາງທີກໍຕົກລົງກັນບໍ່ໄດ້ເນາະ ເຂົາກໍບໍ່ຄ່ອຍຍອມຄືກັນເນາະ. ເພາະວ່າເລື່ອງນີ້ ໂອ້ ເປັນຕາຢ້ານຄັກນະພີ່ນ້ອງເອີຍ ແຕ່ວ່າເຫັນໃນສື່ໂຊຊຽວເນາະ ເຮົາໄດ້ຕິດຕາມເບິ່ງກໍໄດ້ ຄືວ່າແຕ່ລະຄົນກໍລຸກຮືຂຶ້ນເນາະ ຢາກຕັດວ່າ ມັນຊິເອົາຈັ່ງໃດກັນແນ່ນະ ຫຼາຍໆຄົນທີ່ເຂົາເຈົ້າ ແຕ່ຄົນໄທເຂົາເຈົ້າກໍລຸກຂຶ້ນເດ້ ຫຼາຍໆຄົນກໍວ່າ ໂອ້ຍ ປະເທດໄທນີ້ບໍ່ມັກໄປສ້າງສັດຕູຢູ່ບ່ອນນັ້ນບ່ອນນີ້ນະ ຄົນໄທນະ ແຕ່ວ່າຜູ້ໃດຊິມາຫາເລື່ອງຫາລາວຫັ້ນນະ ແຕ່ເຂົາເຈົ້ານະລົບບໍ່ຫວັ່ນເລີຍນະ ເຂົາເຈົ້ານະ ແຕ່ວ່າໂຕຊິມາຫາເລື່ອງເຮົາ ຫາເລື່ອງໄດ້ ແຕ່ວ່າຄັນເຮົາເອົາຄືນແລ້ວ ໂຕຕ້ອງຮັບໃຫ້ໄດ້ນະ ຄົນໄທເຂົາເຈົ້າຊິມີແບບນີ້ນະ. ຖ້າວ່າເຮົາເຫັນເນາະ ຫຼືຟັງເພງຊາດເຂົາເຈົ້າເນາະ ພີ່ນ້ອງເນາະ ພີ່ນ້ອງຄົງຊິໄດ້ຍິນເນາະ ເພາະວ່າຖ້າພີ່ນ້ອງຮູ້ເນາະ ໃຫ້ຄຳແນະນຳບ່າວກ້ອງແດ່ເດີ ຊິໄດ້ບອກນ້ອງບອກນຸ່ງຄົນລາວເຮົາ ບາງຄົນເຂົາໄປເຮັດໃໝ່ເຂົາກໍບໍ່ຮູ້ອີ່ຫຼີ ເພາະວ່າສ່ວນມາກກໍມີແຕ່ສະແກ້ວພີ່ນ້ອງໄປ ຖ້າວ່າເປັນລັກສະນະແບບນີ້ໄປແລ້ວຕິດຂັດຕ່າງໆນານາ ແລ້ວມັນກໍຊິໄດ້ກັບບ້ານນັ້ນແຫຼະ ສ່ວນມາກຊິໄດ້ກັບບ້ານເລີຍແຫຼະແບບນີ້ ຫຼືວ່າມາຕໍ່ຢູ່ທາງບ້ານພີ້ແຫຼະເນາະ ມາຕໍ່ຢູ່ທາງມຸກດາຫານ ຫຼືມຸກດາຫານຢູ່ ມຸກດາຫານຢູ່ປາກຕະພານເນາະ ທາງບ້ານບ່າວກ້ອງກໍປາກຕະພານ ທາງປາກແຊງພີ່ນ້ອງ ຈັງຫວັດອຸບົນເນາະ ແລ້ວກໍພຸ້ນແຫຼະ ປາກເຊພຸ້ນແຫຼະ ໂຂງຈຽມພຸ້ນແຫຼະພີ່ນ້ອງເອີຍ ດ່ານຊ່ອງເມັກເນາະ ດ່ານຊ່ອງເມັກ ປາກຕະພານເນາະ ແລ້ວກະ ມຸກດາຫານເນາະ ແລ້ວກະຂຶ້ນມາພີ້ ນະຄອນພະນົມພີ້ແຫຼະ ບ່ອນດ່ານໃຫຍ່ເນາະ ທາງວຽງທາງຫຍັງໄປພຸ້ນແຫຼະພີ່ນ້ອງເນາະ ຂອງໜອງຄາຍໄປພຸ້ນແຫຼະເນາະ ຄິດວ່ານະ. ຖ້າວ່າມັນທາງທີ່ເຂົາເຈົ້າປິດແລ້ວ ມັນຊິໄປຕໍ່ບໍ່ໄດ້ແຫຼະ ຄິດວ່າເນາະ ເຂົາເຈົ້າອາດຊິເປັນເລື່ອງໃຫຍ່ໄປເລີຍເນາະ ພີ່ນ້ອງເນາະ. ຖ້າຟັງເບິ່ງເນາະ ໃນມື້ໜ້າ ຕິດຕາມຂ່າວຢູ່ເດີພີ່ນ້ອງເດີ ທາງຝັ່ງໄທກໍໄດ້ເນາະ ວ່າເລື່ອງແບບນີ້ກໍບໍ່ຢາກໃຫ້ເກີດດອກ ມັນມີແຕ່ຄວາມສູນເສຍເນາະ. ແຕ່ວ່າແຫຼະ ຄັນເຂົາມາແນວບໍ່ແມ່ນແຫຼະ ກໍບໍ່ຢາກໃຫ້ອັນນັ້ນເນາະພີ່ນ້ອງເນາະ ກໍບໍ່ຢາກໃຫ້ມັນໄດ້ໃຈໄປເນາະພີ່ນ້ອງເນາະ. ຖ້າວ່າເຮັດແລ້ວ ມັນເຮັດໄປເລື້ອຍໆ ມັນໄດ້ໃຈເນາະ ຊິປ່ອຍມັນໄປເຮັດເລື້ອຍໆ ມັນກໍຊິບໍ່ໄດ້ເນາະພີ່ນ້ອງເນາະ. ຄັນບໍ່ລຸກບໍ່ເຮັດຫຍັງ ມັນກໍຄືຊິບໍ່ຮູ້ເນາະ. ຄືວ່າດິນແດນຕ່າງໆນານາ ບ່າວກ້ອງກໍບໍ່ໄດ້ຕິດຕາມຄັກອີ່ຫຼີຫຼໍດອກເນາະ ແຕ່ວ່າເຫັນແບບນີ້ເນາະ ເຫັນການລຸກລ້ຳທີ່ຂອງຄົນໄທນັ້ນນີ້ ການເຜົາກະທ່ອມອັນນັ້ນນີ້ເນາະ ທີ່ວ່າເລື່ອງທີ່ກະຕຸກະຕຸກັນຂຶ້ນມາຕອນແລກໆ ທີ່ໄດ້ຕິດຕາມເບິ່ງຫັ້ນນະ ແຕ່ມາຮອດປັດຈຸບັນນີ້ ເຂັ້ມຂຸ້ນກວ່າເກົ່າເນາະ ມີການເສຍຊີວິດເນາະ ໜ້ອຍຫຼາຍກໍບໍ່ຮູ້ເລື່ອງນີ້ກໍໄດ້ເນາະພີ່ນ້ອງເນາະ ແລ້ວແຕ່ຜູ້ແຫຼະ ມື້ເຂົາເຈົ້າຊິຕັດສິນກໍໄດ້ພຸ້ນແຫຼະ ຈັກມື້ໃດແຫຼະເນາະ ຕ່າງຄົນກໍຕ່າງປ້ອງກັນຕົວເອງເນາະ ເລື່ອງກຳລັງລົບຕ່າງໆນານາເນາະ ທາງຂະເໝນທາງໄທກໍ ເຂົາເຈົ້າກໍຊິລອງກັນຈັກຕັ້ງແຫຼະ ຄິດວ່ານະພີ່ນ້ອງນະ ຝາກຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ແຕ່ວ່າບ່າວກ້ອງກໍບໍ່ໄດ້ເຮັດຂ່າວເລື່ອງລາວແບບນີ້ ແຄ່ວ່າມື້ນີ້ບໍ່ຮູ້ອີ່ຫຼີເນາະ ບໍ່ຮູ້ວ່າຊິໄປຖາມຜູ້ໃດ ບາງຄົນພໍ່ແມ່ພີ່ນ້ອງທີ່ເພິ່ນເຫັນຜ່ານເຂົ້າມາເນາະ ຫຼືວ່າເພິ່ນຢູ່ແຖວບໍ່ແກ້ວ ແຖວສະແກ້ວເນາະພີ່ນ້ອງເນາະ ແຖວສະແກ້ວ ແຖວສະແກ້ວ ຖ້າເພິ່ນຮູ້ເພິ່ນເຫັນເນາະ ເພິ່ນໃຫ້ຄຳແນະນຳເຮົາໄດ້ ເຮົາກໍຊິໄດ້ມາບອກນ້ອງຕໍ່ເນາະ ຫຼືບອກພີ່ນ້ອງຄົນລາວທີ່ເພິ່ນໄດ້ຕິດຕາມບ່າວກ້ອງໄດ້ເບິ່ງເນາະ ທີ່ຊິໄດ້ແນະນຳໃຫ້ກັນໃຫ້ຮູ້ ເພາະວ່າມັນຈັ່ງຊິ ເວລາໄປມັນຈັ່ງບໍ່ໄດ້ເສຍເງິນເສຍຄຳ ໄປເສຍເວລາເນາະ ແຕ່ວ່າເຮົາເລືອກມາຕໍ່ຢູ່ບ້ານເຮົາເນາະ ມັນກໍດີເນາະພີ່ນ້ອງເນາະ ພີ່ນ້ອງຄົງຊິຮູ້ເນາະ. ເອົາ ພີ່ນ້ອງ ກະເລື່ອງລາວກະຖ້າຕິດຕາມເບິ່ງຫັ້ນແຫຼະພີ່ນ້ອງ ບ່າວກ້ອງກະຈັກຊິເອົາກຳລັງໃຈສູ້ຊ່ອຍພໍ່ແມ່ພີ່ນ້ອງທາງໄທຫັ້ນແຫຼະພີ່ນ້ອງເອີຍ ບໍ່ໄປເລືອກດອກຂະເໝນ ບໍ່ຈັກເຂົາເຈົ້າເນາະ ເພາະວ່າບ່າວກ້ອງກະອາໄສໄພເພິ່ງພໍ່ແມ່ພີ່ນ້ອງທາງຝັ່ງໄທເນາະ ສະໜັບສະໜູນ ເບິ່ງທຸກມື້ເນາະ ເວລາລົງຄລິບລົງຫຍັງກະມີແຕ່ພີ່ນ້ອງຄົນໄທ ແລ້ວກະພີ່ນ້ອງຄົນລາວທີ່ຢູ່ຕ່າງປະເທດ ແລ້ວກະພໍ່ແມ່ພີ່ນ້ອງຄົນໄທຢູ່ຕ່າງປະເທດກະຫຼາຍ ຢູ່ແຖວອີ່ຫຍັງເກາະເພິ່ນເອີ້ນ ອິດສະຣາເອວ ອິດສະຣາເອວຫັ້ນນະ ບ່າວກ້ອງເວົ້າບໍ່ເປັນດອກພາສາອັງກິດເນາະ ບໍ່ຮູ້ເລີຍແຫຼະ ສ່ວນມາກເວລາເພິ່ນພິມຄອມເມັນມາ ບໍ່ຮູ້ເລີຍ ອ່ານບໍ່ໄດ້ ບາງທີກະຄັດລອກແລ້ວໄປແປເອົາຢູ່ໃນກູເກິນເນາະ. ຊ່ວງນີ້ກະດຳນາພີ່ນ້ອງເອີຍ ໜ້າດຳປ່ຽງໆເລີຍເນາະ ຄືວ່າກຳລັງມາແຕ່ດຳນາແລ້ວ ກະເລີຍນ້ອງໂທມາຖາມໃຫ້ຂ້ອຍແດ່ ອ້າຍກ້ອງເອີຍ ເຈົ້າຮູ້ຈັກໃຜແດ່ວະ ບໍ່ຈັກດອກວ່າ ກະຊິລອງຖາມພໍ່ແມ່ພີ່ນ້ອງທາງສື່ໂຊຊຽວເບິ່ງວ່າ ກະຊິລອງຖາມໃຫ້ເບິ່ງນີ້ ຄືແບບນີ້ແຫຼະພີ່ນ້ອງ ຝາກຕິດຕາມ ແລ້ວກະໃຫ້ຄວາມຄິດເຫັນບ່າວກ້ອງກັນເດີພີ່ນ້ອງເດີ ອັນນີ້ຢາກຮູ້ອີ່ຫຼີເນາະ. ມື້ນີ້ກະມາໜອງສະ ມາຫົດຕົ້ນໝາກກີ່ໂຫດພີ່ນ້ອງ ຕົ້ນໝາກກີ່ໂຫດ ຕົ້ນໝາກສົມ ຕົ້ນໝາກນາວ ຕົ້ນໝາກມ່ວງ ຕົ້ນໝາກຂຽບກະບໍ່ໄດ້ຫົດດອກ ຕາຍເບິດແຫຼະເນາະ. ດຽວດຳນາແລ້ວພຸ້ນແຫຼະ ຈັ່ງຊິເຮັດນັ້ນເຮັດນີ້ເນາະພີ່ນ້ອງເນາະ. ພີ່ນ້ອງເອົາໃຈສູ້ຊ່ວຍກັນເດີ ພີ່ນ້ອງຄົນໄທເນາະ ທີ່ຢູ່ເຂດຕິດຊາຍແດນເນາະ ພວກອີ່ຫຍັງກະຂະເໝນນະພີ່ນ້ອງ ເພາະວ່າຢ້ານເຂົາແບບວ່າກໍ່ແບບຈັ່ງໃດພີ່ນ້ອງ ລຸກລາມແບບເຮົາບໍ່ຮູ້ໂຕຫັ້ນນະ ມັນກະຊິອັນຕະລາຍເນາະພີ່ນ້ອງເນາະ. ຝາກລະມັດລະວັງນະ ປ້ອງກັນໂຕ ຈັ່ງໃດກະພໍ່ແມ່ພີ່ນ້ອງທາງເຈົ້າໜ້າທີ່ໄທເພິ່ນບໍ່ຍອມເນາະພີ່ນ້ອງເນາະ ແຕ່ວ່າມາເຮັດປະຊາຊົນເພິ່ນນະ. ເອົາ ພີ່ນ້ອງເຮົາຄົງຊິຮູ້ເນາະ ຖ້າຕິດຕາມເບິ່ງນຳກັນ ເປັນຈັ່ງໃດຕໍ່ໄປເນາະ. ເຮົາກະເບິ່ງເອົາພີ່ນ້ອງເອີຍ ເຂົາເຈົ້າຊິເປັນຈັ່ງໃດເນາະ ໃນມື້ໜ້າກະໄດ້. ແຕ່ວ່າກ້ອງເອົາໃຈສູ້ຊ່ອຍພໍ່ແມ່ພີ່ນ້ອງທາງໄທເນາະ ຊ່ອຍຫຍັງບໍ່ໄດ້ກະມີແຕ່ຊ່ອຍໃຫ້ກຳລັງໃຈເນາະ. ເບິດເທົ່ານີ້ແຫຼະພີ່ນ້ອງເອີຍ. ເອົາ ໂອເຄເດີພີ່ນ້ອງເດີ ຝາກກົດຕິດຕາມ ກົດຄອມເມັນໃຫ້ບ່າວກ້ອງໄດ້ຮູ້ເດີພີ່ນ້ອງເດີ ຈະໄດ້ບອກກັນຕໍ່ໆກັນເນາະ. ເ ວລາໄປຕໍ່ບັດຕໍ່ເບີແລ້ວຊິບໍ່ໄດ້ເສຍເວລາ ຊິບໍ່ໄດ້ເສຍເງິນຄ່າລົດຄ່າເຮືອໄປເນາະ. ບາງທີເຂົາ ພວກລົດກໍບໍ່ແມ່ນວ່າຊິເຊື່ອໃຈໄດ້ຄືກັນເດ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ຝາກກົດຕິດຕາມ ກົດຄອມເມັນໃຫ້ບ່າວກ້ອງແດ່ ໃຫ້ຄວາມຄິດເຫັນບ່າວກ້ອງແດ່ ຢາກຮູ້ອີ່ຫຼີພີ່ນ້ອງ ພໍຊິໄດ້ບອກນ້ອງບອກນຸ່ງເນາະ ທີ່ເຂົາໄປເຮັດງານຢູ່ໄທນະ.